ບ່ອນງາມເດ້. ບາດຍາມນັ້ນລະຊິເທອັນ ພໍມຸງແລ້ວ ລະກະຊິເທອັນດາດລອບຫຼັງຄາ ບໍ່ໃສ່ຂີ້ໜ້າ ມຶງຈະມາເບິ່ງ. ເອີ ງາມເດ້. ກໍແບບເຮືອນຂອງເຮຍກໍ ງາມ ແບບ ບາດນັ້ນລະກະເທດາດອັນ ທົ່ວຫຼັງຄາເລີຍແມ່ນບໍ່? ນັ່ງຖ່າຍຮູບລົງ ເທແລ້ວ ລະມີແຕ່ກໍ່ ລະກະແຕ່ງອອກ. ເອີ ເຂົາວ່າໂມດຕ່າງປະເທດບໍ່ແນວນີ້ນະ? ໂອ້ຍ ແນ່ ເບິດໄປເທົ່າໃດແລ້ວບໍ່ແອ? 9-7 ແສນ 9-7 ແສນແລ້ວ. ເທົ່າໃດນະ? 9-7 ແສນແລ້ວ. ອໍ 9-7 ແສນ. ເຮັດຈັກຄົນນີ້ນະ? ສາມຄົນ. ເອີ ຍັງເຄື່ອງມຸງເດ້ນີ້ ຊື້ໃໝ່. ເຄື່ອງມຸງນີ້ 70,000 ແລ້ວ. ບໍ່ ໄມ້ ເຄື່ອງມຸງຍັງບໍ່ທັນໄດ້ໄລ່. ເອີ ຍັງບໍ່ໄດ້ມາ. ບັດນີ້ກໍຊິເລີ່ມຕັດຫຼັງມຸງເນາະ ບັດນີ້ແມ່ນບໍ່? ເອີ ເອີ ໂມດ ອັນນີ້ເຈົ້າໄປເບິ່ງອັນມາບ່ອນເຈົ້າໄປເຮັດວຽກນະບໍ່ນີ້ນະ? ເອີ ເຮັດແລ້ວນີ້ແຫຼະ ແລ້ວເບິ່ງເອົາ. ເອີ ແບບຕົວໃດມັນບໍ່ນັ້ນ ອອກແບບນີ້. ເອີ ເອີ ງາມໃດ໋ ເຮົາວ່າ ທາງໃນແຮ່ງກວ້າງ. ກວ້າງງາມ. ບັດນີ້ເຂົ້າໄປເບິ່ງນັ້ນເປັນສັດເປັນສ່ວນດີແໝ ແບບວ່າອັນເຮືອນຄົວຢູ່ໃນຕົວເລີຍນະ ບໍ່ໄດ້ອອກໄປເຮັດຂ້າງນອກ ບໍ່ໄດ້ເຮັດຫຼັງຕ່າງຫາກຄືຂອງພວກເຮົານະ. ເອີ ງາມ. ເຮັດເຮືອນຄົວກິນເຕົາແກັສ ຊິອອກໄປຕ່າງຫາກ ເຮັດຫັ້ນ. ເພາະສະນັ້ນກະໄດ້ໄປຕັ້ງຂ້າງນອກຄືເກົ່າ ຢ້ານເຮືອນຂີ້ຮ້າຍເດ້. ເອົາດັງຟືນດັງໄຟດັງເນາະ. ເອີ ບັດນີ້ເຮືອນ ເຮັດເຮືອນບັດນີ້ຕ້ອງດັງໃສ່ແກັສເນາະ. ດັງແກັສ ດັງໄຟຟ້າ. ແມ່ນ. ບໍ່ນອນເລີຍ. ເອີ ອອກໄປເຮັດ ແບບເຫັນຊົງເຮືອນເຂົາມັນງາມ ແລ້ວກໍເລີຍອອກມາ. ອ່າງນ້ຳອ່າງໃນເຂົາກໍມີເບິດ ເຂົາກໍໃຫ້ລ້າງກໍໃຫ້. ເອີ ເອີ ແມ່ນ ງາມ ງາມ ໝວດນີ້ງາມ ເຮົາຍັງມັກເລີຍ. ມີແຕ່ໃສ່ທໍ່. ໄດ້ຈັກເປີເຊັນແລ້ວສ່ຳນີ້ນະ? ໂອ້ ຍັງບໍ່ຮອດ 50. ບໍ່ທັນຮອດ 50. ອໍ ບໍ່ຮອດ 50 ບໍ່? ໂອ້ 40 ເປີເຊັນ. ປະມານ 40 ບໍ່? ຮອດບໍ່? ໄດ້ແລ້ວ ປານນັ້ນແຫຼະ ຄັນມຸງລາຄາແລ້ວ ເອີ 50 ເນາະ. ເອີ ຍັງບໍ່ຮອດ 50 ເປີເຊັນ. ກະເບື້ອງມັນຈັກຢູ່ໃສດຽວນີ້. ເຈົ້າຂອງເພິ່ນບໍ່ໄດ້ມາເບິ່ງບໍ່ ຫຼືວ່າຖ້າເຮືອນແລ້ວເພິ່ນຈັ່ງມາ? ເອີ ແລ້ວພຸ້ນແຫຼະ ຈັ່ງລົງມາບາດດຽວ. ເອີ ເອີ ລົງມາແລ້ວກໍມາຢູ່ບໍ່? ມາຢູ່ເລີຍ. ເອີ ຕົກແຕ່ງ ຢູ່ເລີຍ ບໍ່ໄດ້ໄປຫາເງິນແລ້ວບັດນີ້? ມາຢູ່ພັກເດືອນໜຶ່ງສອງເດືອນໄປແລ້ວ. ງາມແລ້ວ. ລູກເຄີຍຕາມ້ອຍມາບໍ່ປີນີ້? ແຕ່ວ່າເດືອນ 5 ຊິມາບໍ່? ຈັ່ງວ່າ. ເອີ ບັດເຮືອນມຶງຊື້ລົດໃໝ່ເດີ ຊື້ລົດໃໝ່. ເອີ ຊື້ໃໝ່. ເອີ ພໍດີປະກູເລີຍ ເອົ້າ ໄປໃສເນາະ? ແມ່ນຈ້າ ແມ່ນຈ້າ. ປະໄວ້ໃຫ້ເຂົາເອົາໄປຂີ່ແລ້ວ. ເອົາຄັນໃໝ່. ໂອ້ໂຫ. ເບິ່ງເຮືອນກັນພີ່ນ້ອງ. ໂອ້ ຮູບແບບ ແບບເຮືອນເພິ່ນອອກມາໄດ້ຢ່າງສວຍເລີຍເນາະພີ່ນ້ອງເນາະ ໄດ້ແບບງາມເລີຍພີ່ນ້ອງ. ໄປ ດຽວສະຕຸກພາພີ່ນ້ອງເຂົ້າໄປເບິ່ງຂ້າງໃນເລີຍເນາະ. ນີ້ເຂົ້າມາແລ້ວ ເຮືອນເພິ່ນແບບວ່າເພິ່ນຈັດໄດ້ອອກແບບແບບດີເລີຍເນາະພີ່ນ້ອງເນາະ ໄດ້ອອກແບບແບບງາມເລີຍ. ອັນນີ້ໜ້າຊິເປັນຫ້ອງນອນເນາະພີ່ນ້ອງເນາະ ຫ້ອງນອນ ແລ້ວກໍມີຫ້ອງນ້ຳຢູ່ໃນຕົວເລີຍເດ້ນີ້. ອັນນີ້ຫ້ອງນ້ຳເນາະພີ່ນ້ອງ. ເປັນເຮືອນແບບລັກສະນະແບບວ່າແນວໃດ ແບບສວຍເນາະພີ່ນ້ອງ. ນີ້ເພິ່ນກຳລັງເທຄານເນາະພີ່ນ້ອງເນາະ. ອັນນີ້ໜ້າຊິເປັນຫ້ອງໂຖງເນາະພີ່ນ້ອງ. ທາງນີ້ເປັນເຮືອນຄົວ ເພິ່ນເຮັດເຮືອນຄົວໃນຕົວເລີຍເນາະພີ່ນ້ອງ. ເພິ່ນບໍ່ໄດ້ເຮັດ ບໍ່ໄດ້ແບບວ່າເພິ່ນບໍ່ໄດ້ເຮັດຫຼັງຕ່າງຫາກເນາະ. ຄືເຮືອນຂອງສະຕຸກນະເຮັດເປັນຫຼັງຕ່າງຫາກເດ້ ເຮືອນຄົວຕ່າງຫາກ ແລ້ວກໍມາເຮັດເຮືອນ ເຮັດເຮືອນໃຫຍ່ຕ່າງຫາກ ແລ້ວກໍຈັ່ງມາເຮັດເຮືອນຄົວອີກທີເນາະພີ່ນ້ອງ. ອັນນີ້ຂອງເພິ່ນນີ້ເພິ່ນອອກແບບເຮັດເຮືອນຄົວຢູ່ໃນຕົວເລີຍເນາະພີ່ນ້ອງເນາະ. ນີ້ ໂຊນນີ້ນີ້ຄືເຮືອນຄົວເນາະພີ່ນ້ອງ. ນີ້ ສວຍໆ ພີ່ນ້ອງເອີຍ ສະຕຸກມັກ ສະຕຸກເຫັນສະຕຸກຍັງມັກເລີຍ. ອັນນີ້ກໍຫ້ອງນ້ຳເນາະພີ່ນ້ອງ. ຕອນນີ້ເພິ່ນກຳລັງຕັດຫຼັງມຸງເນາະພີ່ນ້ອງເນາະ ເທຄານລຽບຮ້ອຍແລ້ວ ກຳລັງເລີ່ມຕັດຫຼັງມຸງເນາະພີ່ນ້ອງ. ໜ້າຊິໄດ້ປະມານ 50 ເປີເຊັນນະເນາະພີ່ນ້ອງເນາະ. ນີ້ ສ່ຳນີ້ໄດ້ປະມານ 50 ເປີເຊັນແລ້ວ. ອັນນີ້ອີ່ຫຍັງອັນນີ້? ອັນນີ້ກໍຫ້ອງນອນ. ອັນນີ້ກໍຫ້ອງນອນ. ໂຕນີ້ບໍ່ມີຫ້ອງນ້ຳເນາະພີ່ນ້ອງເນາະ ແຕ່ຫ້ອງນອນເພິ່ນສ່ວນມາກນີ້ຈະມີຫ້ອງນ້ຳຢູ່ໃນຕົວ. ບໍ່ມີຫ້ອງນ້ຳກະປະມານສອງສາມ ປະມານສອງຫ້ອງເນາະພີ່ນ້ອງເນາະ. ອັນນີ້ກໍບໍ່ມີຫ້ອງນ້ຳ. ສວຍໆ ພີ່ນ້ອງ ແບບວ່າຝັ່ງນີ້ຫ້ອງນອນ ແລ້ວກະຢູ່ທາງກາງເປັນຫ້ອງໂຖງເນາະພີ່ນ້ອງເນາະ ແລ້ວກະໄປຝັ່ງນັ້ນກະຫ້ອງນອນອີກສອງຫ້ອງເນາະພີ່ນ້ອງ. ເພິ່ນຈັດໄດ້ແບບໂອເຄເລີຍພີ່ນ້ອງເອີຍ. ຊ່າງເຮັດເຮືອນອັນນີ້ກະ ຊ່າງເຮັດເຮືອນຫຼັງນີ້ນີ້ກະ ເປັນພໍ່ຂອງອັນເພິ່ນເອງເນາະພີ່ນ້ອງເນາະ ເປັນພໍ່ຂອງນ້ອງຂອງສາວຕຸກເນາະ. ເພິ່ນເປັນລູກພີ່ລູກນ້ອງຂອງອັນແມ່ສາວຕຸກເດີ ໃນນາມກະເປັນນ້ອງຂອງສາວຕຸກເນາະພີ່ນ້ອງ. ນີ້ ແບບວ່າພໍ່ເພິ່ນໄປເຮັດເຮືອນຢູ່ແຖວອັນອື່ນນະພີ່ນ້ອງ ແລ້ວເພິ່ນເວົ້າວ່າເພິ່ນໄດ້ແບບນີ້ມາແລ້ວເພິ່ນງາມເນາະພີ່ນ້ອງເນາະ ເພິ່ນຖືກໃຈ ເພິ່ນກໍເລີຍມາເຮັດໃຫ້ລູກຊາຍ. ພໍເພິ່ນມາເຮັດນີ້ກໍໂອເຄເນາະພີ່ນ້ອງ ແບບສວຍງາມເລີຍ. ອັນນີ້ກໍຫຼັງບ້ານເນາະພີ່ນ້ອງເນາະ. ໂອ້ ຂະໜາດອັນນີ້ຂອງເພິ່ນນີ້ກໍໃຫຍ່ເຕີບເນາະພີ່ນ້ອງ. ອັນນີ້ນະ ຫ້ອງນ້ຳເພິ່ນນະ ນີ້ ບໍ່ຮູ້ວ່າເຂົາເອີ້ນວ່າອີ່ຫຍັງເນາະພີ່ນ້ອງ. ໂອ້ ເພິ່ນເຮັດແບບດີເລີຍເດ້ນີ້ ຫຼັງບ້ານ ອັນນີ້ຂ້າງບ້ານເພິ່ນພີ່ນ້ອງ. ອັນນີ້ກະແຮງງານຈາກປະເທດໄທເດີພີ່ນ້ອງ ແຮງງານຈາກປະເທດໄທ ໄດ້ມາຈາກປະເທດໄທ 100% ເນາະພີ່ນ້ອງເນາະ. ຖ້າຫາກວ່າບໍ່ໄປປະເທດໄທ ກໍຄືຊິບໍ່ມີເງິນບໍ່ມີຄຳມາເຮັດບ້ານຫຼັງໃຫຍ່ໂຕເຖິງຂະໜາດນີ້ເນາະພີ່ນ້ອງ. ບ້ານເພິ່ນນີ້ແບບວ່າສົມສ່ວນທຸກຢ່າງເລີຍເນາະພີ່ນ້ອງເນາະ ທັງໃຫຍ່ ທັງສູງ ທັງກວ້າງເນາະພີ່ນ້ອງ. ແບບວ່າເຂົ້າຮູບເຂົ້າຊົງດີ. ສາວຕຸກເຫັນສາວຕຸກມັກເລີຍເດ້ນີ້ ແບບຂອງສາວຕຸກກະງາມ ແບບຂອງເພິ່ນນີ້ກະງາມເນາະພີ່ນ້ອງເນາະ. ກໍຄືແບບວ່າມັກຄົນລະແບບ ງາມຄົນລະໂໝດເນາະພີ່ນ້ອງ. ໂໝດຂອງເພິ່ນນີ້ກະງາມຢູ່ເດ້ ສວຍໆ ພີ່ນ້ອງ. ໄປ ດຽວສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງທາງຂ້າງເນາະພີ່ນ້ອງເນາະ ທາງຂ້າງກັບທາງຫຼັງເນາະ. ນີ້ສວຍພີ່ນ້ອງ ຢູ່ທາງນອກກະ ຊ່າງເພິ່ນກະເຮັດໄດ້ແບບໂອເຄເລີຍເນາະພີ່ນ້ອງເນາະ. ອັນນີ້ຄືທາງຂ້າງເດີ ຂະໜາດທາງຂ້າງກະຍັງກວ້າງເນາະພີ່ນ້ອງ. ເບິ່ງແຄ່ທາງຂ້າງຍັງງາມເລີຍ ຂະໜາດຍັງບໍ່ແລ້ວເບິດຫຼັງເດ້ພີ່ນ້ອງ ຍັງບໍ່ແລ້ວເສັດສົມບູນນະ ກະຍັງງາມເຖິງຂະໜາດນີ້ເນາະພີ່ນ້ອງເນາະ. ນີ້ ງາມເດ້ເຮືອນໂໝດນີ້. ເພິ່ນຈະຕົກແຕ່ງແບບ ເພິ່ນແຕ່ງແບບນີ້ນີ້ໄປທາງອັນຕ່າງປະເທດແມ່ນບໍ່ພີ່ນ້ອງ? ສາວຕຸກກໍບໍ່ຮູ້ວ່າຊິເອີ້ນຈັ່ງໃດເນາະພີ່ນ້ອງເນາະ. ນີ້ ແຕ່ແບບວ່າເພິ່ນເຮັດຫຼັງຄາອອກມາ ແລ້ວກໍເພິ່ນຈະເອົາດາດອອກມາລອບຫຼັງຄານະພີ່ນ້ອງ. ເຫັນເຂົາເຈົ້າວ່າແບບນີ້ເປັນແບບຕ່າງປະເທດ ງາມເດ້. ນີ້ ເພິ່ນເຮັດແບບນີ້ນີ້ງາມພີ່ນ້ອງ ສາວຕຸກມັກ ສາວຕຸກມັກເດ້ແບບນີ້ນະ. ຍາມສາວຕຸກໄປອັນແຖວອັນຂ້າງນອກນະ ໄປເຫັນເຮືອນເຂົາເຈົ້າແບບວ່າເຮັດຊົງແບບນີ້ນະ ທີ່ວ່າເພິ່ນເອົາຫຼັງຄາ ເພິ່ນມຸງຫຼັງຄາແລ້ວ ແລ້ວກໍເພິ່ນຈະເທດາດອອກມາອັນຢູ່ລອບອັນບ້ານຫັ້ນນະພີ່ນ້ອງ ລອບບ້ານຢູ່ເທິງຫຼັງຄານະ ງາມເດ້ພີ່ນ້ອງ. ງາມໆ ສາວຕຸກມັກເດ້ ສວຍຈັງເລີຍ. ຫຼັງບັກໃຫຍ່ໜຶ່ງພີ່ນ້ອງເອີຍ. ນ້ອງເພິ່ນນີ້ເພິ່ນໄປແບບວ່າ ແຕ່ກ່ອນເພິ່ນເຄີຍເຮັດເຮືອນມາຫຼັງໜຶ່ງເດ້ພີ່ນ້ອງ. ເພິ່ນເຄີຍເຮັດເຮືອນມາຫຼັງໜຶ່ງແລ້ວ ແລ້ວບັດນີ້ອັນ ຕອນແຕ່ກ່ອນນະ ເພິ່ນໄປເຮັດນະ ຢູ່ບ້ານຂອງເມຍເພິ່ນເນາະພີ່ນ້ອງເນາະ. ແລ້ວບັດນີ້ພໍເຮັດໄປເຮັດມາ ແລ້ວບັດນີ້ນ້ຳຖ້ວມ ນ້ຳຖ້ວມ ບັດນີ້ຢູ່ບໍ່ໄດ້ ເພິ່ນກໍເລີຍຂາຍເຮືອນຫຼັງນັ້ນນະ ຂາຍທັງເຮືອນ ຂາຍທັງດິນ ໄດ້ເງິນມາປະມານ 600,000 ກວ່າບາດເນາະພີ່ນ້ອງເນາະ. ກໍເລີຍມາຊື້ດິນຕອນນີ້ ແລ້ວກໍມາເລີ່ມເຮັດຢູ່ນີ້ຕໍ່ເນາະພີ່ນ້ອງ ແລ້ວກໍໄປຫາໃໝ່. ຕອນນີ້ກໍເພິ່ນກໍຍັງຢູ່ປະເທດໄທຢູ່ເນາະພີ່ນ້ອງເນາະ ສົ່ງແຕ່ເງິນມາໃຫ້ພໍ່ໃຫ້ແມ່ເນາະພີ່ນ້ອງ. ກະຕອນນີ້ກະລວມທັງເງິນເກົ່າ ແລ້ວກະເງິນທີ່ເພິ່ນຫາຢູ່ເນາະພີ່ນ້ອງເນາະ ມາເຮັດເຮືອນຫຼັງນີ້ຕໍ່ເນາະພີ່ນ້ອງ. ສວຍເດ້ພີ່ນ້ອງ. ໂອເຄ ສຳລັບຄລິບນີ້ກະສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະ ສະບາຍດີ ສະຫວັດດີຄ່ະ.